ອັນນີ້ກໍແຈ່ວສົ້ມຄືກັນ ຊີຟູດຄືກັນ ນ້ຳຈິ້ມຊີຟູດ. ຄຳວ່າຊີຟູດນີ້ມາຈາກພາສາອັງກິດເນາະ ພີ່ນ້ອງເນາະ. ຄັນຊັ້ນເຂົາຄືບໍ່ເຄມວ່າເປັນຂອງເຂົາ? ຄັນຊັ້ນເຂົາຄືເວົ້າໄດ້ ແລະ ຄົນໄທຄົນລາວຄືໄປເວົ້ານຳເຂົາ? ຄືບໍ່ເວົ້າວ່າແຈ່ວສົ້ມ? ທຸກມື້ນີ້ເສຍເບິດ ຄົນລາວນີ້ເສຍເບິດ ຖືກປຽບທຽບໃສ່ກັບຂະເໝນແລ້ວ ຊຸມື້ນີ້ວ່າລາວນີ້ເປັນຄືຂະເໝນໄປແລ້ວ ທັງທີ່ວ່າລາວນີ້ເລີ່ມຊິດີແລ້ວກັບປະເທດໄທນີ້ ແຕ່ຍັງມີຄົນກຸ່ມພວກໜຶ່ງເນາະ ມາເຄມນັ້ນເຄມນີ້ ເຄມບັກມ່ວງ ເຄມນັ້ນເຄມນີ້ ສ່ວນຫຼາຍເປັນລາວຢູ່ເມືອງນອກ ລາວໃນປະເທດລາວບໍ່ມີ. ໄປເບິ່ງໃນຄອມເມັນເຂົາກໍບໍ່ມີວ່າຊິເປັນຄືລາວນອກ ໄປມາລາວນອກໜັກກວ່າໝູ່ບາດນີ້ ໂດຍສະເພາະລາວນອກທີ່ລັດຖະບານລາວສົ່ງໄປ ບໍ່ວ່າຊິສົ່ງໄປທາງດ້ານສາສະໜາ ໄປບວດໄປຫຍັງ ແລ້ວກໍສິກ ໄປເປີດຮ້ານຄ້າອາຫານ ຮ້ານອາຫານຕ່າງໆນານາ. ບາງຄົນກໍເປັນລາວອົບພະຍົບ ລາວອົບພະຍົບແລ້ວເນາະ ໄປເຂົ້າຮ່ວມກັບອົງກອນທີ່ເຂົາແຊກຊຶມເຂົ້າໄປນະ ມັນມີເນາະ ແອດມິນບໍ່ຢາກເວົ້າຊື່ດອກ. ມັນມີອົງກອນທີ່ແຊກຊຶມເຂົ້າໄປ ເພື່ອຢາກໃຫ້ຄົນລາວນອກກັບມາປະເທດ ລົດແຮງສຽດທານໃນການຕໍ່ຕ້ານລັດຖະບານລາວ ມັນມີ. ສ່ວນຫຼາຍຄົນພວກນີ້ຊິມີອະຄະຕິກັບໄທ ຊິເອົາຊະນະໄທໃຫ້ໄດ້. ແອດມິນນີ້ບໍ່ໄດ້ມາເວົ້າເນາະ ເຂົ້າຂ້າງປະເທດໄທເນາະ. ນ້ຳແຈ່ວສົ້ມຂອງລາວ ຕຳໝາກພິກປຶບໆໆ ເອົາປາແດກໃສ່ ເອົາບັກນາວໃສ່ ຈົບແຄ່ນັ້ນ. ຈິ້ມກັບຫອຍເຊີຣີ ຈິ້ມກັບໜໍ່ໄມ້ ອີ່ຫຍັງກໍແລ້ວແຕ່. ເຊິ່ງເນາະ ປະເທດຈີນກໍມີ ເຂົາກໍກິນແບບດຽວ. ໃນເອເຊຍອາຄະເນນີ້ ບໍ່ວ່າຊິເປັນຈີນ ຍີ່ປຸ່ນ ເຂົາກິນເບິດ. ໂຂກໝາກພິກປຶບ ແລ້ວຈິ້ມກັບປາໝຶກປາຫຍັງນະ ຂອງທຸກປະເທດນະ ທົ່ວໂລກນະ ຄັນຊິເວົ້າແລ້ວນະ ກິນແບບນີ້ນະ. ແຕ່ເຂົາຄືບໍ່ເຫັນເຄມ. ເອົ້າ ຟີລິບປິນເນາະ ຢູ່ຕ່າງປະເທດ ຢູ່ອາເມລິກາເນາະ ເຂົາເປີດຮ້ານອາຫານ ຄົນໄທເປີດຮ້ານອາຫານ ມີນ້ຳຈິ້ມຊີຟູດ ເຂົາອາດຊິມີຄືກັນ. ເຂົາຄືບໍ່ເຄມວ່າ ໂອ້ຍ ນີ້ຮ້ານອາຫານໄທນີ້ ໄທເປັນຂອງຟີລິບປິນໃດ໋ ເຂົາຄືບໍ່ເຄມລະ? ຂອງຫວຽດນາມ ອັນນີ້ເປັນຂອງຫວຽດນາມໃດ໋ນີ້ ນ້ຳຈິ້ມນີ້ ຫວຽດນາມກິນແບບນີ້ມາດົນແລ້ວ. ຟີລິບປິນກິນແບບນີ້ມາດົນແລ້ວ. ຮ້ານອາຫານຈີນຢູ່ອາເມລິກາເນາະ ເຫັນຮ້ານອາຫານໄທ ໂອ້ຍ ຮ້ານອາຫານໄທ ບັກມ່ວງຄືກັນ. ຄົນຟີລິບປິນເຂົາກໍກິນເຂົ້າໜຽວກັບບັກມ່ວງມາຫຼາຍຮ້ອຍປີຄືກັນ. ເຂົາຄືບໍ່ເຄມວ່າ ເອີຍ ນີ້ປະເທດໄທເຄມຂອງເຂົາ? ເປັນຫຍັງຄືມີແຕ່ລາວກັບຂະເໝນ? ເປັນຫຍັງຄືມີແຕ່ລາວກັບຂະເໝນ? ກໍຍ້ອນຢາກຊະນະໄທເນາະ. ອີ່ຫຍັງກໍແລ້ວແຕ່ ຊິເອົາຊະນະໄທໃຫ້ໄດ້ເນາະ. ບໍ່ວ່າຊິເປັນນ້ຳຈິ້ມ ບໍ່ວ່າຊິເປັນບັກມ່ວງ ທຸກສິ່ງທຸກຢ່າງນີ້ ລາວເຮົາກໍກິນມາແຕ່ດົນແມ່ນ ໄທເຂົາກໍກິນມາແຕ່ດົນແມ່ນ. ໄທເຂົາກໍບໍ່ເຄີຍວ່າເປັນຂອງເຂົາໃນແບບເອົາບັກມ່ວງກິນກັບເຂົ້າທັງເບິດເລີຍ. ເຂົາມີເອກະລັກຂອງເຂົາ ຄືເອົາກະທິ ເອົາແປ້ງໜ້າ ເຂົາແປ້ງແບບສູດຂອງເຂົາຕ່າງຫາກ ເຂົາກໍເລີຍເວົ້າວ່າເປັນຂອງເຂົາ. ພວກເຈົ້າເຂົ້າໃຈຫຍັງຜິດຢູ່ບາດນີ້? ພວກເຈົ້າເຂົ້າໃຈຫຍັງຜິດບໍ່? ທີ່ເຂົາວ່າເຂົ້າໜຽວບັກມ່ວງເປັນຂອງໄທນີ້ ຕ້ອງເບິ່ງວ່າຮູບລັກສະນະຂອງມັນນີ້ມີຫຍັງແດ່. ວຸດທິພາວະຕ່ຳແຮງ ການວິເຄາະແຍກແຍະຕ່ຳແຮງ ເຫັນມັນມີເຂົ້າໜຽວກັບບັກມ່ວງຢູ່ໃນຫັ້ນບໍ່ໄດ້ແມ່ນບໍ່? ນ້ຳຈິ້ມຊີຟູດຄືກັນ ເຫັນເຂົາຕຳໝາກພິກ ໂຂກພິກ ຈິ້ມກັບປາໝຶກ ຈິ້ມກັບນັ້ນຈັກນີ້ ບໍ່ໄດ້ແມ່ນບໍ່? ເຂົາກໍມີສູດຂອງເຂົາ ເຂົາມີລົດດີ ເຂົາມີຜົງປຸງລົດ ເຊິ່ງລາວຍັງບໍ່ມີເລີຍ ນຳເຂົ້າຈາກເຂົາ. ລາວມີແຕ່ຜົງຊູລົດກໍຍັງນຳເຂົ້າຈາກເຂົານະ ມີແຕ່ສະໄໝກ່ອນຕຳປຶບໆ ໝາກພິກ ນ້ຳປາຮ້າ ສ່ວນຫຼາຍນ້ຳປາຮ້າ. ທຸກມື້ນີ້ຄັນບໍ່ມີນ້ຳປາຮ້າກໍໃສ່ນ້ຳປາຄືກັນກັບໄທຫັ້ນແຫຼະ. ເອົາເວົ້າຕົງໆຊະ ຕົ້ນຕຳລັບແທ້ໆ ນ້ຳປາຮ້າ ນ້ຳປາແດກ ບີບບັກນາວໃສ່ ຈິ້ມກັບໜໍ່ໄມ້ ໜໍ່ໄມ້ຕົ້ມ ມັນຄົນລະຢ່າງກັນເລີຍ. ບໍ່ແມ່ນວ່າ ໂອ້ຍ ຕຳໝາກພິກມັນຄືກັນ ກິນຈິ້ມຄືກັນ ກະຊິວ່າຂອງລາວ ເຄມເປັນຂອງລາວໄປເບິດ. ມັນຄົນລະເລື່ອງກັນເລີຍ ກັບສູດຂອງເຂົາ. ມີອີ່ຫຍັງຂອງເຂົານັ້ນແຫຼະ ສູດເຮົາບໍ່ຮູ້ດອກ ນ້ຳປາໝັກອີ່ຫຍັງກໍບໍ່ຮູ້ ເຊິ່ງລາວມັນບໍ່ມີນ້ຳປາເນາະ. ບໍ່ແມ່ນວ່າຊິເອົາຢາກຊະນະໄທຢ່າງດຽວ ເຫັນອາຫານເຂົາດັງ ຊີຟູດ ໝາກມ່ວງ ເຂົ້າໜຽວດັງຢູ່ຮ້ານອາຫານປະເທດໄທ ຢູ່ເມືອງນອກ ກໍຊິເຄມວ່າເປັນຂອງຕົວເອງ ເພາະວ່າຕົວເອງກໍກິນແບບນີ້ມາຄືກັນ ກໍເລີຍຄິດວ່າເປັນຂອງຕົວເອງ. ໃຫ້ເບິ່ງຮູບລັກສະນະຂອງເຂົາ ເອົາໄປປະຍຸກເປັນຂອງເຂົາໂດຍສະເພາະ. ໂອເຄ ກິນຄືກັນ ໝາກມ່ວງຄືກັນ ເຂົ້າໜຽວຄືກັນ ນ້ຳຊີຟູດຄືກັນ ຕຳໂຂກພິກ ຕຳພິກຄືກັນ ແມ່ນ ຈິ້ມໃສ່ກັບໜໍ່ໄມ້ ຈິ້ມເຫັດໜຶ້ງ ຈິ້ມກັບອີ່ຫຍັງກໍແລ້ວແຕ່ ຫອຍເຊີຣີຫຍັງກໍແລ້ວແຕ່ ຫຼືຫອຍປ່າ ຫອຍປັງ ໝົດນັ້ນແຫຼະ ຄືກັນຈິງ. ແຕ່ວ່າມັນແຕກຕ່າງ ເຂົາເອົາໄປປະຍຸກເປັນສູດຂອງເຂົາ ເຂົ້າໃຈບໍ່? ມັນມີສູດເບິດ ໃນປະເທດໄທນີ້ ໂອ້ ສູດນ້ຳຈິ້ມໄກ່ບໍ່ອຶດນະ ໄປເບິ່ງຕິໃນຫ້າງສັບພະສິນຄ້ານະ ມີຈັກສູດຫຍັງ ໂດຍສະເພາະພັນທ້າຍ ນໍລະສິງ ນັ້ນນີ້ ໂອ້ ເຕັມໄປເບິດເລີຍ. ນ້ຳພິກແມ່ນອມແມ່ເນີມ ອັນນັ້ນ ເຂົາກໍຫວຽນເຄມວ່າ ເອີຍ ຂອງຂ້ອຍ ຂອງເຈົ້າ ຮ້ານນັ້ນເຄມຮ້ານນີ້ ຂອງເຂົາມີສູດຂອງເຂົາໂດຍສະເພາະເຈາະຈົງ. ພວກເຈົ້າເຂົ້າໃຈຫຍັງຜິດຫຼືບໍ່? ຮະ? ອັບອາຍແຮງ ຊຸມື້ນີ້ອັບອາຍແຮງນີ້ ຄົນລາວເຮັດແບບນີ້ເນາະ ຍ້ອນຄວາມເປັນຊາດນິຍົມສູງເກີນໄປ ທີ່ມີອະຄະຕິກັບປະເທດໄທສູງເກີນໄປເນາະ. ແຕ່ວ່າລັດຖະບານລາວທຸກມື້ນີ້ກໍບໍ່ໄດ້ເປັນແບບນັ້ນຫຼອກ ເພາະວ່າຄ້າຂາຍກັບໄທຫຼາຍຂຶ້ນ. ແຕ່ສິ່ງທີ່ປູກຝັງເຂົ້າໄປເນາະ ໃນບົດຮ່ຳບົດຮຽນ ຫຼືໃນອີ່ຫຍັງກໍແລ້ວແຕ່ ມັນເບີກບານແລ້ວ ປູກສິ່ງໃດໄດ້ສິ່ງນັ້ນ. ຄືແບບ ເອີ້ນວ່າມັນອັ້ນບໍ່ຢູ່ແລ້ວນະ. ໃນຊ່ວງທີ່ມີໂລກໂຊຊຽວກໍຢາກເວົ້າເນາະ ບາງຄົນມັນຢາກເວົ້າແຫຼະ ມັນເຄີຍປູກຝັງມາຕັ້ງແຕ່ນ້ອຍໆແນວນັ້ນເນາະ. ສ່ວນຫຼາຍເນາະ ຄົນໃນປະເທດລາວເຂົາເລີ່ມຮູ້ແລ້ວ. ໄປເບິ່ງໃນອິນຟູໃນລາວມັນມີຈັກຄົນນະ? ມັນໄມ່ມີຄັບ. ອິນຟລູເອັນເຊີໃນລາວ ເຂົາໄມ່ພູດແລ້ວ ແມ້ແຕ່ຄອມເມັນນະຄັບ ລອງໄປດູເລີຍ. ແຕ່ວ່າສ່ວນມາກກໍຈະເປັນລາວຢູ່ເມືອງນອກເລີຍນະຄັບ ທີ່ເກີດຢູ່ລາວແລ້ວອົບພະຍົບໄປເນາະ. ແຕ່ວ່າສ່ວນຫຼາຍເຂົາອົບພະຍົບໜີໄພການເມືອງ ເຂົາຊິບໍ່ອອກມາເວົ້າດອກ. ແຕ່ເຂົາກໍບໍ່ໄດ້ກາຣັນຕີອີ່ຫຍັງແບບເປັນຂອງລາວເລີຍແບບນີ້ ເພາະວ່າຫຍັງ? ລາວນອກແທ້ໆທີ່ເຂົາອົບພະຍົບໄປນະ ເຂົາກໍເຂົ້າໃຈຢູ່ແລ້ວ. ເຂົາເຂົ້າໃຈໃນຄວາມເປັນໄປເປັນມາ ເຂົາມີການສຶກສາ ເຂົາຢູ່ດົນ ເຂົາຮູ້ຈັກແຍກແຍະ. ແຕ່ວ່າພວກອິນຟູທີ່ໄປຕັ້ງຮ້ານອາຫານທີ່ແບບເຄມນັ້ນນີ້ ຫຼືວ່າພວກທີ່ກຳລັງຍ້າຍອອກໄປວ່າໄປຢູ່ເມືອງນອກເມືອງນາ ສ່ວນຫຼາຍອະຄະຕິ ຢາກຊະນະຢ່າງດຽວ ຖືກສ່ຳສອນ ປູກຝັງຄວາມຄິດທີ່ເປັນພື້ນຖານຢູ່ແລ້ວ ຕ້ອງເອົາຊະນະໄທຢ່າງດຽວ ທຸກສິ່ງທຸກຢ່າງໄທນີ້ ໃນອະດີດນີ້ເອົາຂອງລາວໄປ ອີ່ຫຍັງປະມານນີ້. ອັນນັ້ນອະດີດ ມັນເປັນເລື່ອງຂອງອະດີດ ບໍ່ວ່າຊິເປັນຄົນລາວຄົນໄທອີ່ຫຍັງເນີ້ຍ ຕ້ອງພິຈາລະນາ ຕ້ອງແຍກແຍະອອກເນາະວ່າ ຄົນກຸ່ມນີ້ເປັນໃຜເນາະ ແຕກຕ່າງກັບຄົນປັດຈຸບັນແນວໃດ. ບໍ່ຢາກໃຫ້ມີອະຄະຕິ ບໍ່ຢາກໃຫ້ມີຄວາມຄຽດແຄ້ນອີ່ຫຍັງຕໍ່ກັນເລີຍເນາະ. ເພາະວ່າຄົນລາວນີ້ກໍມາເຮັດວຽກຢູ່ປະເທດໄທນີ້ກໍບໍ່ແມ່ນໜ້ອຍເດ້ພີ່ນ້ອງ. ເພາະສະນັ້ນແລ້ວນີ້ ມັນຊິມີຜົນກະທົບໄປເບິດເນາະ. ບໍ່ຢາກໃຫ້ເປັນແນວນັ້ນ. ເຊິ່ງເນາະ ຜົນກະທົບຂອງຂະເໝນກໍມີໃຫ້ເຫັນແລ້ວ ແຕ່ວ່າຜົນກະທົບຂອງຂະເໝນເນີ້ຍ ມັນເກີດຈາກຄົນຂະເໝນເອງທັງເບິດເລີຍ. ແຕ່ວ່າຖ້າເປັນລາວຊິເກີດຜົນກະທົບແບບຂະເໝນເນີ້ຍ ຄືແບບສົມມຸດວ່າໄທເຂົາບໍ່ຢາກໃຫ້ເຮັດວຽກແລ້ວ ເຂົາຊິຍົກເລີກ MOU ແບບແຮງງານຂະເໝນແລ້ວນີ້ ກໍຊິເປັນຍ້ອນລາວນອກນີ້ແຫຼະ ບໍ່ເປັນຍ້ອນໃຜດອກ ເປັນຍ້ອນລາວນອກນີ້ແຫຼະ ເປັນໜັກກວ່າໝູ່. ທັງທີ່ວ່າອິນຟລູເອັນເຊີລາວໃນປະເທດລາວ ເຂົາກໍບໍ່ໄດ້ວ່າອີ່ຫຍັງ ແມ້ແຕ່ເຂົ້າໄປເບິ່ງໃນຄອມເມັນກໍມີແຕ່ພວກມະນຸດຖ້ຳກະໂຫຼກກະລາຫັ້ນແຫຼະ. ບໍ່ມີຫຍັງ ບໍ່ມີຫຍັງຫຼາຍ ໂປຣໄຟລ໌ປິດໆນະ. ແຕ່ວ່າສ່ວນຫຼາຍເນາະ ຄົນລາວເຂົາເຂົ້າໃຈແລ້ວ ເຂົາມີການສຶກສາ ເຂົາມີອິນເຕີເນັດເນາະ ເຂົາມີອິນເຕີເນັດ ເຂົາໃຊ້ເປັນປະໂຫຍດພີ່ນ້ອງ. ເຂົາບໍ່ຄືຄົນສະໄໝກ່ອນ ຄົນທີ່ຂະໜາດອົບພະຍົບໄປຢູ່ເມືອງນອກແລ້ວ ຈິດໃຈກໍຍັງບໍ່ພັດທະນາຕາມເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ.